ແມ່ຍິງບ້ານໜອງບົວ ເມືອງຫຼາ ແຂວງອຸດົມໄຊ ຫ້າວຫັນເຂົ້າຮ່ວມຮັບຟັງນະໂຍບາຍ ແລະ ການສະເໜີຕົວຂອງຜູ້ສະໝັກຮັບເລືອກຕັ້ງເປັນສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະມາຊິກສະພາປະຊາຊົນຂັ້ນແຂວງຊຸດທີ 5. ການລົງພົບປະປະຊາຊົນເພື່ອສະເໜີປະຫວັດ ແລະ ການເຄື່ອນໄຫວວຽກງານຂອງຜູ້ສະໝັກໃຫ້ປະຊາຊົນໄດ້ຮັບຊາບ, ເຖິງແມ່ນວ່າຈຳນວນຜູ້ສະໝັກເລືອກຕັ້ງທັງໝົດແມ່ນເຂດເລືອກຕັ້ງຈະມີ 11 ທ່ານ, ແຕ່ເພື່ອໃຫ້ການລົງພົບປະໄດ້ທົ່ວເຖິງ ແລະ ໃກ້ຊິດກັບປະຊາຊົນຫຼາຍຂຶ້ນ, ຈຶ່ງໄດ້ມີການແບ່ງຈຸລົງເຄື່ອນໄຫວ. ສຳລັບຈຸທີ່ລົງມາພົບປະປະຊາຊົນບ້ານໜອງບົວປະກອບມີຫົກທ່ານ. ໃນພິທີ, ຄະນະຮັບຜິດຊອບໄດ້ຜ່ານຊີວະປະຫວັດຫຍໍ້, ຜົນງານການເຄື່ອນໄຫວທີ່ພົ້ນເດັ່ນໄລຍະຜ່ານມາ ແລະ ຈຸດພິເສດຂອງຜູ້ສະໝັກທັງຫົກທ່ານໃຫ້ຜູ້ເຂົ້າຮ່ວມໄດ້ຮັບຮູ້ຢ່າງລະອຽດ. ພ້ອມດຽວກັນນັ້ນ, ບັນດາຜູ້ສະໝັກກໍໄດ້ຜັດປ່ຽນກັນຂຶ້ນມີຄຳເຫັນ, ສະເໜີວິໄສທັດ ແລະ ນະໂຍບາຍໃນການພັດທະນາ, ໂດຍສະເພາະແມ່ນວຽກງານຕິດພັນກັບຊີວິດການເປັນຢູ່ຂອງປະຊາຊົນ, ການສົ່ງເສີມບົດບາດຍິງຊາຍ ແລະ ການພັດທະນາເສດຖະກິດສັງຄົມຂອງທ້ອງຖິ່ນ. ສິ່ງພົ້ນເດັ່ນຂອງປະຊາຊົນບ້ານໜອງບົວ ແມ່ນການເຂົ້າຮ່ວມຢ່າງຫຼວງຫຼາຍຂອງແມ່ຍິງ, ການເຄື່ອນໄຫວໂຄສະນາຫາສຽງບໍ່ພຽງແຕ່ເປັນການແນະນຳຕົວຜູ້ສະໝັກ, ແຕ່ເປັນການປຸກລະດົມໃຫ້ປະຊາຊົນບັນດາເຜົ່າ ເພື່ອໃຫ້ກະກຽມຄວາມພ້ອມໄປໃຊ້ສິດປະຊາທິປະໄຕຂອງຕົນໃນວັນປ່ອນບັດເລືອກຕັ້ງທີ່ຈະມາເຖິງນີ້ຢ່າງພ້ອມພຽງກັນ.